ແລ້ວບາງຄົນອາດພິຈາລະນາເຫັນ ໂອ້ ອົງນີ້ບໍ່ສົມຄວນ ບໍ່ຍາກ ຍາກນີ້ ເພິ່ນກໍພາກັນງຽບ ພາກັນລົງໂທດ ມັນກໍແລ້ວ ມັນນີ້ແຫຼະເອີ້ນອາບັດ. ແຕ່ເພິ່ນຍອມຮັບໄດ້ ສ່ວນເພິ່ນມີທຳ ຍອມຮັບບໍ່ໄດ້ກໍສະແດງເພິ່ນບໍ່ມີທຳ ບໍ່ມີທຳກໍບໍ່ສົມຄວນຢູ່ ເຮົາກໍໄລ່ໜີ ຊິມີ ຄືກົດໝາຍແຫຼະ ນັກຮຽນເນາະ ນັກຮຽນຜູ້ໜຶ່ງຄົນຈົນ ຜູ້ໜຶ່ງຄົນລວຍ ກໍຮຽນນຳກັນ ເຮັດຖືກຕາມກົດລະບຽບກົດໝາຍຂອງໂຮງຮຽນ ກົດລະບຽບໂຮງຮຽນ ກໍຮຽນໄປ ຮຽນໄປ ແຕ່ຖ້າລູກຄົນລວຍມາ ເພິ່ນວ່າມາລັງແກລູກຄົນຈົນ ສົມມຸດເນາະ ລັງແກຢູ່ຫຼັງຫ້ອງ ເລີກຮຽນແລ້ວກໍໄປລັງແກໄປຕີນີ້ ລູກຄົນຈົນຊິໄປຢ້ານບໍ່ໄດ້ ເຂົາຕີມາເຂົາກໍຕີຄືນແຫຼະ ເຫັນບໍ່? ຂ້າຖິ້ມແລ້ວກໍແລ້ວ ບໍ່ໄດ້ຜິດເດ້ ເຫັນບໍ່? ມັນນອກຫ້ອງເດ້ ແຕ່ວ່າໃນຫ້ອງຮຽນນີ້ ເຮົາຮຽນຢູ່ນຳກັນເດ້ ຖ້າລູກຄົນລວຍເຮັດຜິດນີ້ກໍຕ້ອງຖືກລົງໂທດ ເຮົາກໍເຮັດຕາມກົດ ເຮົາໄປຕີໄປຂ້າກໍບໍ່ໄດ້ເດ້ ເຮົາເຮັດຜິດ ເຮົາກໍຖືກຕາມກົດ ແຕ່ນີ້ມັນນອກໂຮງຮຽນນີ້ ເຂົາເຮັດເຮົາກ່ອນ ເຮົາກໍຕ້ອງເຮັດຄືນ ກົດໝາຍວ່າທີຫຼັງ. ບາງເວລາຕ້ອງໃຊ້ກົດໝາຍ ບາງເວລາເຮົາບໍ່ຕ້ອງໃຊ້ກົດໝາຍ ມັນເປັນຄວາມຍຸຕິທຳເດ້. ກໍຜິດໃຜຜິດ ແລ້ວກໍຜູ້ເຮັດຫັ້ນແຫຼະຜິດ ຜູ້ກໍ່ເລື່ອງຫັ້ນແຫຼະ ມຶງໄປເລີ່ມຕົ້ນເຮັດຫຍັງ ເຈົ້າໄປເຮັດກໍ່ເຮັດຫຍັງຊັ້ນນະ ແລ້ວເຈົ້າໄປເຮັດ ເຈົ້າກໍບໍ່ຖືກແບບນີ້ ມັນກໍສົມຄວນແກ່ເຈົ້າ ເຈົ້າໄປຟ້ອງ ຂ້ອຍກໍຟ້ອງໄດ້ ເພາະເຈົ້າເຮັດຂ້ອຍກ່ອນເດ້ ເຫັນບໍ່? ນີ້ ເຮົາບໍ່ໄດ້ຜິດຈັກຢ່າງ ເຫັນບໍ່? ໃນໂຮງຮຽນເຮົາກໍເຮັດຖືກກົດລະບຽບ ແຕ່ນອກໂຮງຮຽນເຮົາກໍຖືກກົດລະບຽບ ເຂົາມາລັງແກເຮົາກ່ອນເດ້ ເຮົາກໍເຮັດຄືນ ມັນໄປຟ້ອງແມ່ນ ສົມມຸດວ່າໄປຟ້ອງເຂົາໃຫຍ່ກວ່ານີ້ ເຮົາກໍໄປເຜົາເຮືອນເຂົາ ນັ້ນກໍແລ້ວ ຂ້າຕາຍແລ້ວກໍຕາຍນຳກັນ ນັ້ນກໍແລ້ວ ນີ້ ມັນເປັນຄວາມຍຸຕິທຳເດ້ ອັນນີ້ເຮົາບໍ່ເຂົ້າໃຈເລື່ອງ ເຮົາບໍ່ເຂົ້າໃຈເລື່ອງທຳມະ ເຮົາຄິດວ່າທຳມະມັນຕ້ອງດີ ຫຼືວ່າຊົ່ວ ທີ່ຈິງມັນ ທຳມະມັນເໜືອດີເໜືອຊົ່ວ ມັນເປັນເລື່ອງເໜືອເຫດເໜືອຜົນ ເຮົາມາທຳລາຍເຮົາກໍດີຂຶ້ນແລ້ວ ໂອເຄ ມັນຈະກ່ຽວກັບເລື່ອງບາບເລື່ອງກຳຫຍັງ ກໍຜູ້ເຮັດນັ້ນແຫຼະເລື່ອງບາບ. ໂອເຄ ຖ້າໄປຟັງຄຳອາຈານໄຊກ່ອນເນາະ ແຕ່ວ່າໂອເຄ ກໍມາຈະແຈ້ງວິທີແລ້ວກໍມາກັນປ້ອງກັນໃນການເປັນສິດທິຂອງຕົວຕົນຂອງຂ້ານ້ອຍເອງ. ຂ້ານ້ອຍກໍບໍ່ໄດ້ນອກເໜືອຈາກຫຍັງ ຍົກຂຶ້ນແຜນຕາມຄວາມເປັນຈິງ ກໍມັນເປັນຂອງທຳມະດາແບບນັ້ນຢູ່ແລ້ວ. ມັນຮູ້ຖືກເຂົາວ່າຢູ່ ກໍຫຼາຍງານໄວ້ເຈີ ເຂົາຫຼິ້ນງານມາ 6 ປີ ພວກຂ້ານ້ອຍນອນບໍ່ຫຼັບ ໂອ້ ຖືກເຕັມໝົດ ໄປໂຮງໝໍນັ້ນໂຮງໝໍນີ້ ຖືກເຂົາວ່າ ແຕ່ຂ້ານ້ອຍກໍບໍ່ໄດ້ຕອບເຂົາ ບໍ່ໄດ້ຖຽງເຂົາ ແຕ່ກໍອຶ້ງໆໄປ ແຕ່ມາມື້ນີ້ຮູ້ສຶກວ່າ ລັງແກມາ 6 ປີແລ້ວ ມັນກໍສົມຄວນແລ້ວໄດ໋ ບັດນີ້ເລີຍວ່າ. ຄືວ່າຄວາມຍຸຕິທຳມັນບໍ່ມີໃນໂລກ. ຕົວເອງຫັ້ນແຫຼະຕ້ອງຍຸຕິທຳມາໃຫ້ຕົວເອງ. ອັນນີ້ເປັນຂອງທຳມະດາ. ທຳມະດາຄົນກໍຕ້ອງຮູ້ຢູ່ແລ້ວ. ຄືຄວາມຍຸຕິທຳບໍ່ມີ, ກົດໝາຍກໍບໍ່ມີ, ມີແຕ່ຕົວເອງຫັ້ນແຫຼະ ສະແຫວງຫາເອງ. ຕົວເອງຢາກໄດ້ຫຍັງ ຕົວເອງກໍຕ້ອງສະແຫວງຫາ, ຕ້ອງເຮັດເອງ. ຮັກສາຕົວເອງກໍມັນຕົວເອງຫັ້ນແຫຼະ, ດູແລຕົວເອງ, ຊິມີໃຜມາດູແລ? ຕົວເອງຢາກໄດ້ຫັ້ນໄດ້ນີ້ ຕົວເອງກໍຕ້ອງສ້າງເອງ. ເປັນເຈົ້ານາຍໃຫຍ່ໂຕ ຕ້ອງພະຍາຍາມເອງນະ. ມີອຳນາດຂຶ້ນມາ ມັນກໍສັ່ງໄດ້. ອັນນີ້ເຮົາມີແຕ່ຢາກຢ່າງດຽວ ແຕ່ບໍ່ເຮັດ ມັນກໍ ໃຜລະທຸກ ກໍຕົວເອງທຸກຄືເກົ່ານັ້ນແຫຼະ. ໄດ້ຫຍັງກໍເຮັດເອົາເນາະ, ເຮົາຕ້ອງເອົາຕາມເຫດຜົນ ຕາມເຫດຜົນ ຕາມທຳ. ເຮົາຢ່າໄປເກີນເຫດຜົນ. ຄືເຫດຜົນມັນກໍຢູ່ບໍ່ໄດ້ ໂລກນີ້ມັນຢູ່ໄດ້ເພາະເຫດຜົນ ໂລກນີ້ເປັນເລື່ອງຂອງເຫດຜົນ ມັນຕ້ອງໃຊ້ເຫດຜົນ ໝາຍເຖິງວ່າ ເຮັດຈັ່ງໃດກໍໄດ້ຈັ່ງຊັ້ນແຫຼະ ໂລກນີ້. ຖ້າເລື່ອງທຳມະນີ້ເພິ່ນຍອມ ຂ້ອຍຜິດຂ້ອຍຖືກກໍຕາມ ແຕ່ຂ້ອຍຍອມ. ອັນນີ້ສຳລັບຄົນທີ່ໃຈສູງ ຄົນທີ່ເສຍສະຫຼະ ແຕ່ສຳລັບຄົນທີ່ທຳມະດານີ້ກໍຕ້ອງໃຊ້ເຫດຜົນ. ເປັນເລື່ອງສອງປະເພດ ຄົນທີ່ໃຈສູງກັບໃຈທຳມະດາ. ໃຈສູງນີ້ກໍຕ້ອງເບິ່ງເຫດຜົນ ເພາະມື້ອື່ນມັນໄດ້ປະໂຫຍດນີ້ເພິ່ນຍອມ ຖ້າມັນບໍ່ໄດ້ປະໂຫຍດ ບໍ່ມີຫຍັງນີ້ເພິ່ນບໍ່ຍອມ. ຖ້າມັນໄດ້ປະໂຫຍດ ໄດ້ປະໂຫຍດຕາມທີ່ເພິ່ນຫວັງແຫຼະ ຕົກນະລົກເພິ່ນກໍໄປ ບໍ່ຢາກໄປເພິ່ນກໍຊິລົງໄປເອງນະ ນະລົກນີ້ຊິຫຍັງ ບໍ່ເອົາລົງໄປກໍຊິໄປຖີບນາຍົມມະບານຫັ້ນ ເອົາກູລົງໄປ ນີ້ນະ ເພິ່ນນະສັ່ງເດ້ ສັ່ງສະຫວັນທັງນະລົກນີ້ ບໍ່ໄດ້ເຮັດຕາມສະຫວັນນະລົກເດ້. ແຕ່ມັນແມ່ນໄດ້ປະໂຫຍດ ສົມມຸດວ່າໄປຊ່ອຍຄົນ ຜູ້ນີ້ລາວຮ້ອງຂໍເນາະ ຂ້ານ້ອຍນີ້ບໍ່ຢາກຕົກນະລົກ ບໍ່ຢາກຕົກນະລົກ ລາວມີບາບມີກຳ ແຕ່ເຮົາຢາກຊ່ອຍ ບັດນີ້ໃຫ້ລາວຂຶ້ນ ເອົາລາວຂຶ້ນ ໃຫ້ຂ້ອຍມັນຕົກແທນ. ເຫັນບໍ່ ຄົນໃຈສູງ ເຂົາມີເປົ້າໝາຍ ເຂົາເຮັດ ແຕ່ລະ ຂ້ອຍບໍ່ຕ້ອງການ ບໍ່ເຫັນ ບໍ່ມີ ບໍ່ຫຍັງເປັນປະໂຫຍດເລີຍນີ້ ບໍ່ຢາກຊ່ອຍໃຜນີ້ ຈະເອົາລົງກໍບໍ່ໄດ້ ບໍ່ຢາກຂຶ້ນນະ. ອັນນີ້ຄືຄົນທີ່ຂັດໃຈໄດ້ແລ້ວ ມັນຈະຢູ່ເໜືອກຳ. ແຕ່ຄົນທີ່ຍັງບໍ່ທັນຂັດໃຈນີ້ ໄປຕາມໃຈນີ້ ອັນນີ້ຢູ່ ໄປຕາມກຳຢູ່ຄືເກົ່າ. ເປັນທາດ ເປັນທາດຂອງສິ່ງຕ່າງໆ ເປັນທາດຂອງຄົນ ເປັນທາດຂອງສັດ ເປັນທາດຂອງສິ່ງຂອງ ໄປຕາມດູສິ່ງຂອງ ໄປຕາມສັດ ໄປຕາມຄົນ ອາໄສໂດຍມີຄວາມມັກ ຄວາມຜູກພັນນີ້ເປັນຕົວນຳ. ເຮົາຕ້ອງເປັນທາດກັບສິ່ງນັ້ນ ມັນເປັນອິດສະຫຼະນີ້ ໃຈເຮົາທຳມະດານີ້. ຖ້າຄົນໃຈສູງ ຄົນທີ່ຂັດໃຈໄດ້ນີ້ ເຂົາຊິຢູ່ເໜືອ ບໍ່ມີຫຍັງທີ່ມາບັງຄັບເພິ່ນໄດ້ນະ ບໍ່ມີຫຍັງເໜືອເພິ່ນໄດ້. ຄົນ ລະບຽບ ກົດໝາຍ ແມ້ແຕ່ທຳວິໄນ ແມ້ແຕ່ພະພຸດທະເຈົ້າ ແມ້ແຕ່ທຳມະຄຳສອນ ບໍ່ມີຫຍັງເໜືອເພິ່ນ. ບໍ່ມີຫຍັງເໜືອເພິ່ນທຸກຢ່າງ ຄົນທີ່ຂັດໃຈໄດ້ນະ. ແຕ່ເພິ່ນຢາກໄປກໍຄືໄປ ແຕ່ບໍ່ມີໃຜຫ້າມໄດ້ເດ້ ຢາກຢູ່ກໍຄືຢູ່ ບໍ່ມີໃຜຫ້າມໄດ້ເດ້. ຢາກຕາຍກໍຄືຕາຍ ບໍ່ມີໃຜຫ້າມໄດ້ ບໍ່ຢາກຕາຍກໍບໍ່ຕາຍ ບໍ່ຢາກຕາຍກໍບໍ່ຕາຍ ບໍ່ມີໃຜຫ້າມໄດ້. ເຫັນບໍ່? ຄົນກໍນະ ອານິສົງຂອງການຂັດໃຈນະ ຂັດໃຈໄດ້ກໍຄືເປັນວິທີອອກຈາກກຳ. ເຮົາຕາມໃຈນີ້ມັນໄປເກີດນະ ເກີດຕາມກຳນະ. ຂັດໃຈໄດ້ນີ້ ຝືນໃຈໄດ້ນີ້ ເອີ້ນວ່າຂັດອອກຈາກກຳ. ກຳນີ້ບໍ່ມີອຳນາດ. ຖ້າເຮົາບໍ່ຕາມໃຈຕົວເອງ ມີອຳນາດ ກໍຖ້າເຮົາບໍ່ໄປຫຼົງໄປເປັນທາດຂອງມັນ. ເປັນຫຍັງເຮົາຈຶ່ງຖືກເຂົາສັ່ງໃຫ້ເຮັດແບກປູນ ແບກຊີມັງ ແບກນັ້ນແບກນີ້ ກໍເພາະເຮົາຢາກໄດ້ເງິນເຂົາຫັ້ນນະ ແມ່ນບໍ່? ເຮົາກໍຕ້ອງຍອມແຫຼະ ທຸກ ເຮົາຊິຈົ່ມທຸກມັນກໍຈົ່ມບໍ່ໄດ້ນີ້ ເພາະເຮົາມີແນວແລກປ່ຽນເດ້. ເປັນຫຍັງເຮົາຄືທຸກ ຄືລຳບາກນີ້ ກໍເພາະວ່ານີ້ແຫຼະ ເຮົາຍັງຢາກໄດ້ຂອງເຂົາຢູ່ເດ້. ເຮົາຍັງຢາກໄດ້ເງິນເຂົານີ້ ມັນມີຂໍ້ແລກປ່ຽນຢູ່. ເຂົາໃຊ້ມັນກໍຕ້ອງໄດ້ຍອມແຫຼະ ຕ້ອງໄດ້ທົນແຫຼະ ທຸກກໍທົນ ທຸກກໍຕ້ອງທົນແຫຼະ. ແຕ່ຖ້າເຮົາບໍ່ຢາກໄດ້ຂອງໃຜນະ ເຈົ້າຊິສັ່ງຂ້ອຍກໍ ຂ້ອຍຈັບເຈົ້າເຂົ້າຄຸກໄດ້. ເຂົາບໍ່ແມ່ນລູກຈ້າງເຈົ້ານະ ເຈົ້າມາສັ່ງຂ້ອຍບໍ່ໄດ້ເດ້. ເຈົ້າຊິເອົາເງິນມາໃຊ້ໜີ້ແທ້ ມາໃຊ້ ໃຫ້ອັນ ເຊົາເອົາຄວາມຜິດຊີ້ນະ ບໍ່ເອົາເຂົ້າຄຸກນະ ຈະໃຫ້ເປັນພັນລ້ານໝື່ນລ້ານ ຂ້ອຍກໍບໍ່ສົນນະ. ເຈົ້າຕ້ອງເຂົ້າຄຸກນະ ເຈົ້າຊິມີຄຳເປັນເພັດປວດ ຂ້ອຍບໍ່ສົນ ແຕ່ເຈົ້າຈະເຂົ້າຄຸກນະ. ຂ້ອຍບໍ່ຍອມ ຂ້ອຍບໍ່ໃຫ້ອະໄພ ກໍຕ້ອງໄດ້ເຂົ້າຄຸກ ເພາະ າະວ່າຜູ້ຮ້ອງຮຽນເພິ່ນບໍ່ຍອມເດ້ ເຫັນບໍ່? ກໍເລີຍເຂົ້າຄຸກເລີຍ. ຖ້າຜູ້ຮ້ອງຮຽນຍອມຊິ ກໍໃຊ້ຈ່າຍ ຊຳລະກັນໄປ ແລ້ວມັນກໍບໍ່ໄດ້ເຂົ້າຄຸກ. ມັນຂຶ້ນກັບເຮົາເປັນຜູ້ຮ້ອງຮຽນເດ້ ເຮົາຊິຍອມ ຫຼື ເຮົາບໍ່ຍອມ. ເຮົາບໍ່ຍອມ ເຮົາຢາກຟ້ອງຕໍ່ ມັນກໍຟ້ອງໄດ້ເດ້ ເພາະເຮົາບໍ່ໄດ້ຜິດເດ້. ເຮົາບໍ່ໄດ້ຜິດ ເຮົາຊິຢ້ານຫຍັງ? ຄົນທີ່ຍັງຢ້ານ ຫຼື ຄົນທີ່ຍັງມີຄວາມຜິດຢູ່ ຜິດກັບອັນໃດໜຶ່ງ ຍັງຂ້ອງກັບອັນໃດໜຶ່ງ ກໍຕ້ອງຢ້ານເປັນທຳມະດາ. ຄົນທີ່ບໍ່ມີຄວາມຜິດ ເຂົາກໍຈະບໍ່ຕ້ອງຢ້ານ ແລ້ວກໍບໍ່ມີຄຳແກ້ຕົວອີກ ຄຳອະທິບາຍ ຄຳແກ້ຕົວນີ້ບໍ່ມີ. ຄົນທີ່ມີຂໍ້ອ້າງ ຂໍ້ແກ້ຕົວນີ້ກໍຄົນທີ່ນັ້ນ ມັນມີຄວາມຜິດ. ຕ້ອງຢ້ານເປັນທຳມະດາ ຍັງມີຄວາມຜິດ. ຄືຄົນເຮົານີ້ ບາງຄົນກໍຍ້ອງ ບາງຄົນກໍບໍ່ຍ້ອງ ບາງຄົນກໍດ່າ ບາງຄົນກໍຊື່ໆ ມັນກໍມີໝົດ. ຍ້ອງປະເສີດລະສີ ກໍບໍ່ໄດ້ຮູ້ສຶກຫຍັງ. ອອກເຂົາ ບາງຄົນກໍຍ້ອງ ແຕ່ເຮົາເບິ່ງນິໄສ ນິໄສໝໍນີ້ມັນຫຼອກລວງເວີຍ ດ່າເອົາແຫຼະ. ບໍ່ສົນຍ້ອງກໍຕາມ ມຶງຍ້ອງກູ ກູດ່າມຶງນະ. ມັນບໍ່ກ່ຽວ ເຮົາບໍ່ໄດ້ເປັນທາດຂອງຄຳຍ້ອງ ຄຳສັນລະເສີນນີ້ ເຮົາບໍ່ໄດ້ເປັນທາດຂອງຄຳດ່າຄຳຫຍັງ. ເຮົາເອົາຕາມອິດສະຫຼະຂອງເຮົາ. ເຮົາບໍ່ມັກເຮົາກໍດ່າ ຖ້າມັກເຮົາກໍເວົ້າດີ. ຕາຍກໍຕາຍ ເຈັບເອົານະ. ນີ້ຄົນຂັດໃຈໄດ້ມັນເປັນຈັ່ງຊີ້ ມັນຢູ່ສະບາຍ ເປັນເຈົ້ານາຍຂອງຕົວເອງສະບາຍ. ມັນມີຄວາມສຸກ ຖ້າເຮົາເປັນເຈົ້ານາຍຂອງຕົວເອງເດ້. ເຮົາຢູ່ແບບພໍພຽງ ຢູ່ແບບພໍພຽງ ພຽງພໍ. ຢູ່ແບບຄົນຈົນເຮົາກໍມີຄວາມສຸກ ຢູ່ກັບຄົນບໍ່ມີຫຍັງເຮົາກໍມີຄວາມສຸກ ຢູ່ກັບບ້ານເຮົາກໍມີຄວາມສຸກ ຢູ່ໃສກໍມີຄວາມສຸກ. ຕ້ອງຮູ້ຈັກພໍ. ພໍໃຈໃນສິ່ງທີ່ຕົວເອງເປັນນະ ເປັນເຈົ້ານາຍຂອງຕົວເອງແຫຼະ ພໍກໍໄດ້ ເປັນເຈົ້ານາຍຂອງຕົວເອງ ບໍ່ຕົກເປັນທາດຂອງອັນໃດອັນໜຶ່ງທັງສິ້ນ ຢູ່ເປັນອິດສະຫຼະ ມັນສະບາຍ ໄປທຸກເຮັດຫຍັງ? ເຮົາບໍ່ມັກແລ້ວກໍ ເຮົາກໍບໍ່ຢູ່ ມັກກໍຢູ່ ກໍມັນເປັນເລື່ອງອິດສະຫຼະນະ. ເຮົາຢາກໃຫ້ ເອີ້ນວ່າ ເຮົາຢ່າຕົກເປັນທາດຂອງໃດນັ້ນທັງສິ້ນ ມັນທຸກ. ຊີວິດທີ່ຕົກເປັນທາດນະ ຊີວິດທີ່ທຸກທີ່ສຸດຄືຊີວິດທີ່ຕົກເປັນ ມີ ເປັນທາດຫັ້ນແຫຼະ. ກໍເປັນທາດໃນການເບິ່ງ ນີ້ເລື່ອງທຸກນະ ມັນຝືນນີ້ ມັນ ຄວາມເປັນທາດນີ້ທຸກທີ່ສຸດໃນໂລກນີ້. ແມ່ນໆ ຄວາມເປັນທາດ ບໍ່ມີຫຍັງທຸກເທົ່າອັນ ທາດ ເທົ່າທາດເດ້. ເປັນໄຂ້ ເປັນທາດນີ້ທຸກທີ່ສຸດ. ເຮົາຍັງຮູ້ຈັ່ງຊັ້ນ ເຮົາຢ່າໄປເປັນທາດກັບອັນໃດໜຶ່ງທັງສິ້ນ. ເຮົາພະຍາຍາມໃຫ້ຖືກຕ້ອງ ພະຍາຍາມໃຫ້ອອກຈາກຄວາມເປັນທາດນີ້ ຖືກຕ້ອງນີ້ ເປັນສິ່ງທີ່ຖືກຕ້ອງ ເປັນສິ່ງທີ່ຄວນເຮັດ ແລ້ວກໍຈະພະຍາຍາມເຮັດໃຫ້ຕົວເອງພົ້ນຈາກຄວາມເປັນທາດນະ ນີ້ເປັນສິ່ງທີ່ຄວນເຮັດເດ້. ມັນເປັນໜ້າທີ່ ເປັນໜ້າທີ່ເດ້ ເພາະເຮົາບໍ່ຢາກເປັນທາດເດ້. ມັນກໍເປັນໜ້າທີ່ ເປັນຄວາມພະຍາຍາມທີ່ຄວນເຮັດ. ທີ່ຄວນເຮັດ ຄວນກະທຳ. ມີແຕ່ສ່ຳນັ້ນຫວາ? ສາທຸ ສາທຸ. ເຮົາກໍຢູ່ ກໍຢູ່ ເປັນຫຍັງ? ເຮົາຮູ້ສຶກບໍ່ສະບາຍຫຍັງອີກ? ຫຼືວ່າຍັງບໍ່ສະບາຍບໍ່? ເບິ່ງລົມບໍ່ເປັນ. ເຮົາກໍຫາຍໃຈ ເບິ່ງລົມກໍໄດ້ ຢ່າໄປເບິ່ງ ຮູ້ສຶກເອົາ ຫາຍໃຈນະ. ຄົນຄິດຂະໜາດມັນດຶງໄປເລີຍແບບນັ້ນ ມັນບໍ່ຈົງເລີຍແບບນັ້ນ. ເພິ່ນຈຶ່ງໃຫ້ຍ່າງ ແລະ ນັ່ງ ບໍ່ນອນຫຼາຍ ມັນຈຶ່ງຈະເບົາພາລະໃນການເບິ່ງລົມໄດ້ດີ. ເຮົານອນມັນກໍເບິ່ງ ຄວາມຄິດມັນກໍເພີ່ມ ມັນກໍເບິ່ງລົມໄດ້ຍາກ. ຈັ່ງຊັ້ນເພິ່ນຈຶ່ງໃຫ້ຂັດໃຈເດ້. ຖ້າຂັດໃຈ ຄວາມຄິດມັນກໍຊິເບົາລົງ ຊິເບິ່ງລົມໄດ້ງ່າຍຂຶ້ນໄປອີກ. ກໍເປັນໄປບໍ່ໄດ້ ໃຜຊິຮູ້ລົມເລີຍ ຮູ້ລົມເລີຍ ເປັນໄປບໍ່ໄດ້. ມັນເປັນຂອງທີ່ງ່າຍ ແຕ່ວ່າເຮັດຍາກ ເພາະວ່າຄວາມຄິດມັນຫຼາຍເດ້. ເພິ່ນຈຶ່ງໃຫ້ມີວິທີຂັ້ນຕອນໃນການຂັດໃຈ ມີການປະພຶດຕ່າງໆເດ້ ມີການປະຕິບັດຕ່າງໆນີ້ ກໍຍ້ອນວ່າມັນເປັນເຄື່ອງບັນເທົາຫັ້ນແຫຼະ. ເປັນຫຍັງຈຶ່ງເປັນພະ? ມັນກໍເປັນເຄື່ອງບັນເທົາຕົວໜຶ່ງ. ເປັນຫຍັງເພິ່ນຈຶ່ງຍ່າງຈຶ່ງນັ່ງຢູ່ຜູ້ດຽວ? ກໍມັນເປັນເຄື່ອງບັນເທົາ ຄ່ອຍໆຊ່ວຍຫຼາຍໆຢ່າງ ຊ່ວຍປະກອບກັນ ມັນຈຶ່ງສົມບູນຂຶ້ນມາ. ເຮົາຊິເບິ່ງລົມຢ່າງດຽວ ມັນກໍເບິ່ງບໍ່ເຫັນດອກ ບໍ່ມີໃຜເບິ່ງເຫັນດອກ. ກໍເຮັດບໍ່ໄດ້ອີກ ບໍ່ມີໃຜໄດ້. ແຕ່ອາໄສລວມໆທັງໝົດ ຄ່ອຍໆເປັນຄ່ອຍໄປນະ ມັນລວມໆກັນຫຼາຍໆຢ່າງ ສິ່ງແວດລ້ອມ ຫຍັງກໍຫຼາຍໆຢ່າງ ຄ່ອຍໆຫຼໍ່ຫຼອມໃຫ້ມັນດີຂຶ້ນ. ຄືມີດນີ້ ມັນຊິຕີເປັນມີດງາມນີ້ ມັນຕ້ອງອາໄສຫຍັງ? ມັນຊິຕີຢ່າງດຽວເດ້ ຕີບໍ່ເປັນເດ້ ແມ່ນບໍ່? ມັນຕ້ອງຜ່ານໄຟ ຜ່ານໄຟໃນການຫຼໍ່ຫຼອມມັນ ຈຸ່ມນ້ຳແດ່ ຕີແດ່ ກໍປັບຮູບມັນແດ່ ມັນຈຶ່ງຊິເປັນມີດທີ່ມັນສົມບູນ ມີໄມ້ມາປະກອບ ເປັນດ້າມຈັບ ນີ້ເຫັນບໍ່? ເຮັດເປັນມີດ ຊິເຮັດເປັນມີດເລີຍເປັນໄປບໍ່ໄດ້ ມັນຕ້ອງຫຼາຍໆຢ່າງເດ້ ແມ່ນບໍ່? ໃຫ້ເຈົ້າເວົ້າພາສາອັງກິດໃຫ້ເກັ່ງເດີ ໃຫ້ເຈົ້າລອງເວົ້າພາສາອັງກິດເບິ່ງ. ຄົນທຳມະດາບໍ່ເຄີຍຮຽນ ມັນເວົ້າບໍ່ໄດ້ ແນ່ນອນຢູ່ແລ້ວ. ແຕ່ວ່າເປົ້າໝາຍກໍຄືໃຫ້ເວົ້າພາສາອັງກິດໃຫ້ໄດ້ ເປົ້າໝາຍ ອັນນີ້ເພິ່ນເນັ້ນຢ້ຳເປົ້າໝາຍຄືໃຫ້ຕ້ອງເວົ້າພາສາອັງກິດ ແລ້ວວິທີປະຕິບັດມັນຕ້ອງໄດ້ທ່ອງ A B C D ຕ້ອງຫັດຂຽນ ເປັນເດືອນເປັນປີ ຕ້ອງຫັດອ່ານ ຕ້ອງກ້າເວົ້າ ຕ້ອງນັ້ນຕ້ອງນີ້ ຕ້ອງຝືນ ຕ້ອງມີລະບຽບມີວິໄນ. ກໍຖາມໄປຫຍັງເຈົ້າກໍເວົ້າບໍ່ໄດ້ ກໍມັນງ່າຍໆນະ ພາສາອັງກິດນີ້ ກໍຄ່ອຍເວົ້າບໍ່ໄດ້ ເຂົາ ບໍ່ ເພາະມັນຍັງບໍ່ເຕັມຮູບແບບເດ້ ມັນຍັງບໍ່ສົມບູນທາງການຂຽນ ການຟັງ ການເວົ້າ ການທ່ອງຈຳ. ຄືກັນ ສ່ວນວ່າເພິ່ນໃຫ້ເບິ່ງລົມນີ້ ເພິ່ນຮູ້ຢູ່ແລ້ວວ່າຕ້ອງເບິ່ງບໍ່ໄດ້ແຫຼະ ແມ່ນບໍ່? ບໍ່ເປັນໄປບໍ່ໄດ້ຈະເບິ່ງໄດ້ ແຕ່ມັນອາໄສຕ່າງສິ່ງຕ່າງໆ ໃນການຫຼໍ່ຫຼອມຈິດໃຈໄປນຳ ຢູ່ກັບສະຖານທີ່ ເຈີເລື່ອງລາວຕ່າງໆນະ ເຈີເລື່ອງດີເລື່ອງບໍ່ດີ ເລື່ອງດີເລື່ອງບໍ່ດີ ຄອຍຫຼໍ່ຫຼອມ ຄອຍຝຶກຝົນ ມັນກໍຫຼາຍໆຢ່າງມັນກໍຄ່ອຍໆດີຂຶ້ນ. ຖ້າຕັນຫາເຮົາໜ້ອຍເດ້ ມັນກໍຊິງ່າຍແດ່ ແຕ່ຕັນຫາເຮົາຢາກຫຼາຍເກີນໄປນີ້ ມັນກໍຊິເຮັດຍາກ ເພາະບໍ່ໄດ້ດັ່ງໃຈເດ້ ມັນເຮັດຍາກ ມັນທຸກ. ຕັນຫາເຮົາຫຼາຍເດ້ ຖ້າຕັນຫາເຮົາໜ້ອຍ ມັນເຮັດສະບາຍ ມັນໄດ້ກໍເອົາ ບໍ່ໄດ້ກໍເອົາ ແຕ່ກໍເຮັດໄປເລື້ອຍ ມັນກໍຊິສະບາຍນະ ໃນເວລາເຮັດ ມັນກໍໄດ້ຜົນຄືກັນແຫຼະ ແຕ່ມັນສະບາຍ ມັນກໍຊິໄດ້ຜົນໄວ. ດຽວເປັນແບບນີ້ກໍໃຄແດ່ ປະຄັບປະຄອງຄວາມຄິດຂອງເຮົາໃນແຕ່ລະມື້ ລົດຈັກຢູ່ໃສຢູ່ຢ່າງນີ້ແຫຼະ. ມັນກໍເປັນ ມີແຕ່ສົງຄາມລົດ ເປັນເວລາ ນ້ຳລະບໍ່ມີ ເປັນໄປບໍ່ໄດ້ເລີຍຊິຮູ້ ຊິເຂົ້າໃຈທຳມະຕະຫຼອດເວລາ ບໍ່ມີ ມັນເປັນບາງຊ່ວງ ຕ້ອງມີເລື່ອງເກີດຂຶ້ນ ມີເລື່ອງເກີດຂຶ້ນ ໃນບັນຫາທາງແກ້ມັນຈຶ່ງຈະມີຂຶ້ນມາ. ຄືວ່າໄປເວົ້າ ຖ້າຄູບາຟັງຕະຫຼອດເວລາ ເປັນໄປບໍ່ໄດ້ ຄູບາຟັງບໍ່ເຂົ້າໃຈດອກ. ມັນຕ້ອງເປັນຈັງຫວະ ສະແດງວ່າແຜນຄູບາບໍ່ທັງໝົດນີ້ນະ. ແຜນອາຈານໄຊແມ່ນບໍ່? ບໍ່ມີສະຫຼາດເທົ່າຂ້ານ້ອຍນະ ມີໃຜສະຫຼາດເທົ່າຂ້ານ້ອຍ. ມັນເປັນຈັງຫວະ ມັນເປັນພາສາໃນການເວົ້າ. ຢູ່ກ່ອນ ຢູ່ກ່ອນ ປິດສຽງກ່ອນກໍໄດ້. ບໍ່ວ່າ ອັນນີ້ຄືແຜນຂອງອາຈານໄຊບໍ່? ມັນເປັນຈັງຫວະໃນການເວົ້າ. ໃຜຊິເທດໃຫ້ຟັງຕະຫຼອດເວລາ ມັນເປັນໄປບໍ່ໄດ້. ຄ່ອຍໆຢອດເທື່ອລະໜ້ອຍ ເທື່ອລະໜ້ອຍໄປ. ຄ່ອຍໆແຈ້ງໄປ ຊິໃຫ້ຮູ້ບັດດຽວແລ້ວກໍເປັນໄປບໍ່ໄດ້ດອກ. ມີເລື່ອງຂຶ້ນມາ ຮ້ອນຂຶ້ນມາ ເອົານ້ຳເຢັນດັບ. ມີເລື່ອງຂຶ້ນມາ ເອົານ້ຳເຢັນດັບ. ຄວາມຮ້ອນນະ ມັນກໍບໍ່ໄດ້ມີຕະຫຼອດເວລາ ມີບາງຊ່ວງ. ແຕ່ມັນຮ້ອນ ມັນຍັງບໍ່ທັນໄດ້ຮຽນຮູ້ ມັນຍັງບໍ່ທັນເຫັນບັນຫາເທື່ອ. ອັນນີ້ເຮົາເຫັນບັນຫາຊັດເຈນ ທາງແກ້ມັນກໍເຫັນຊັດເຈນ. ເຮົາເຈີບັນຫາເຕັມທີ່ ທາງແກ້ເຮົາກໍເຈີ. ຕອນນີ້ເຮົາບໍ່ເຫັນບັນຫາແລ້ວ ເຈີໜ້ອຍດຽວເຮົາກໍໜີ ເຈີໜ້ອຍດຽວ ທາງແກ້ມັນກໍບໍ່ມີ ມັນມີໜ້ອຍ ມັນກໍແກ້ກໍບໍ່ເຖິງຈິດໃຈ ເພາະວ່າເຮົາບໍ່ໄດ້ຮູ້ສຶກທຸກເຕັມທີ່ເດ້. ເຮົາຕ້ອງຮູ້ສຶກທຸກເຕັມທີ່ ທາງອອກເວລາປາກົດ ເຮົາກໍຊິຮູ້ສຶກສຸກເຕັມທີ່. ເລື່ອງເຫດເລື່ອງຜົນ.